ໃນວັນທີ 29 ມີນາ 2026 ນີ້ ຢູ່ທີ່ຫໍຫຼັກເມືອງແຂວງອັດຕະປື ໄດ້ຈັດພິທີແຫ່ຂັນໝາກເບັງດອກໄມ້ທູບ ແລະ ທຽນ ເພື່ອນ້ອມນຳໄປຖວາຍສັກກາລະບູຊາ ແລະ ຄອບໄວ້ເສົາຫຼັກເມືອງ. ເນື່ອງໃນໂອກາດງານບຸນນະມັດສະການຫໍຫຼັກເມືອງປະຈຳປີ 2026 ເຊິ່ງເປັນປະເພນີອັນດີງາມ ແລະ ເປັນມິ່ງຂວັນທາງຈິດໃຈຂອງປະຊາຊົນບັນດາເຜົ່າໃນແຂວງ. ພິທີດັ່ງກ່າວໄດ້ຮັບກຽດຈາກຄະນະສົງ ແລະ ຄະນະນຳພັກລັດຂອງແຂວງ ພ້ອມດ້ວຍມວນຊົນເຂົ້າຮ່ວມຢ່າງໜາແໜ້ນ. ຝ່າຍຄະນະສົງນຳໂດຍພະເດດພະຄຸນຍາທ່ານໃຫຍ່ ສີສະຫວາດ ເທບວົງສາ ກຳມະການອົງການພຸດທະສາສະໜາສຳພັນລາວສູນກາງ, ປະທານອົງການພຸດທະສາສະໜາສຳພັນແຂວງອັດຕະປື ພ້ອມດ້ວຍພະເຖລານຸເຖລະຈາກຫ້າເມືອງ. ຝ່າຍຄະນະນຳ ນຳໂດຍທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ ພ້ອມຄະນະນຳຂັ້ນແຂວງ ແລະ ເມືອງເຂົ້າຮ່ວມຢ່າງພ້ອມພຽງ. ຂະບວນການແຫ່ໄດ້ເລີ່ມຕົ້ນຈາກວັດຫຼວງລັດຕະນະລາມໄປຍັງຫໍຫຼັກເມືອງ ແລະ ແຫ່ອ້ອມສາມຮອບ ກ່ອນຈະປະກອບພິທີທາງສາສະໜາເຊັ່ນ ໄຕ້ທຽນບູຊາພະລັດຕະນະໄຕ, ຮັບສິນ, ສູດປະລິດຕະມຸງຄຸນ ແລະ ຟັງທຳມະເທດສະໜາເພື່ອລະນຶກເຖິງຄຸນພະພຸດ, ພະທຳ ແລະ ພະສົງ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ນຳດອກໄມ້ທູບທຽນໄປວາງບູຊາເສົາຫຼັກເມືອງເພື່ອຂໍຄວາມສິລິມຸງຄຸນ. ພາຍຫຼັງພິທີທາງສາສະໜາສຳເລັດແລ້ວ, ຄະນະນຳຂອງແຂວງໄດ້ນຳພາທ່ຽວຊົມງານວາງສະແດງສິນຄ້າ ແລະ ເທດສະການອາຫານປະຈຳປີ 2026 ເຊິ່ງມີ 25 ບູດ ແລະ ຫຼາຍກວ່າ 30 ບໍລິສັດເຂົ້າຮ່ວມ, ພ້ອມສິນຄ້າຫຼາກຫຼາຍກວ່າ 150 ລາຍການ ທັງຜະລິດຕະພັນກະສິກຳ, ອາຫານ, ເຟີນີເຈີໄມ້, ຫັດຖະກຳ ແລະ ສິນຄ້າອຸປະໂພກບໍລິໂພກອື່ນໆ. ການຈັດງານເທື່ອນີ້ມີຈຸດປະສົງເພື່ອສົ່ງເສີມການຄ້າ ແລະ ສ້າງໂອກາດໃຫ້ສິນຄ້າພາຍໃນແຂວງໄດ້ຂະຫຍາຍຕະຫຼາດທັງພາຍໃນ ແລະ ຕ່າງປະເທດ, ໂດຍຍັງມີນັກທຸລະກິດຈາກປະເທດໄທເຂົ້າຮ່ວມສຶກສາ ແລະ ຊອກຫາໂອກາດຮ່ວມມື. ໃນຕອນຄ່ຳຂອງວັນດຽວກັນ ຍັງໄດ້ມີການຄົບງັນດ້ວຍໝໍລຳໄຕ້ຈາກແຂວງຈຳປາສັກ ມາຮ່ວມສ້າງສີສັນເພື່ອໃຫ້ບັນຍາກາດງານເຕັມໄປດ້ວຍຄວາມຄຶກຄື້ນ ແລະ ມ່ວນຊື່ນ.